ຂໍອະນຸຍາດເບິ່ງອາຫານການກິນເພິ່ນກ່ອນ. ໂອ້ ຈະເປັນຂຽດກະປາດ. ຮ້ອງເລີໂຕເຫັນ ຮ້ອງໃດ ຮ້ອງໂຕໄມຮຽນ ໄມຕະໄປຮຽນ. ອໍ ບໍ່ໄດ້ເຂົ້າໂຮງຮຽນ ລ້ຽງຄວາຍໃຫ້ແມ່ເນາະ. ໄດ້ເຮັດຜູ້ດຽວເນາະ. ເພື່ອໃຫ້ລູກໃຫຍ່ເນາະ ບໍ່ໃຫ້ ຜົວເດ້ຊະ ຜົວຍັງຢູ່ເຮືອນເນີ ຜົວ ພັກຜ່ອນເນາະ. ພັກຜ່ອນ ເອີ ເຢີ ເມື່ອຍ ພັກຜ່ອນ. ສະບາຍດີຍາມເຊົ້າໆທຸກຄົນ ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ມື້ນີ້ຂ້ອຍກຳລັງຊິເດີນທາງໄປບ້ານຕາຜິງນະ ກະໄດ້ກັບມາອີກລອບໜຶ່ງທຸກຄົນເອີຍ. ເນື່ອງຈາກວ່າຢູ່ເຂດຜາບັງຈຽງຕູບ ຊ່ວງນີ້ທຳມະຊາດມັນງາມນະ ກະເລີຍມາຕາມຕິດວິຖີຊີວິດຂອງບັນດາພີ່ນ້ອງຊົນເຜົ່າເຮົາຢູ່ແຖວນີ້ລະ. ຊ່ວງນີ້ກຳລັງເຮັດໄຮ່ນະ ເຂົາເຈົ້າບາງຄົນກະສັກໄຮ່ແລ້ວລະນະ. ຕອນນີ້ເວລາ 6 ໂມງເຊົ້າໆ ພວກເຮົາຊິເດີນທາງເຂົ້າພຸ້ນແລ້ວທຸກຄົນ. ທ່າມກາງບັນຍາກາດຍາມເຊົ້າ ຄືທຸກຄົນໄດ້ເຫັນນະ ທາງຫຼັງ ໂອ້ໂຫ ທຳມະຊາດ ຕື່ນມື້ເຊົ້າມາຍາມນີ້ຈະມີເຫັນທະເລໝອກໜ້ອຍໜຶ່ງທຸກຄົນ. ໄຮ່ຂອງຊາວບ້ານນີ້ນະ ຫຼາຍໆປີເຂົາເຈົ້າກັບມາຖາງອີກເທື່ອໜຶ່ງ. ໄຮ່ນີ້ຈະເປັນອັນໄຮ່ທີ່ວ່າຫຍ້າຕົ້ນໄມ້ນ້ອຍໆນະ ເປັນຕົ້ນຫຍ້າຂິວ. ເຂົາເຈົ້າຈະກັບມາຖາງອີກ 2-3 ປີ ເຂົາເຈົ້າກັບມາຖາງເທື່ອໜຶ່ງ. ພູນີ້ທາງຫຼັງນີ້ຈະເຮົາພຸ້ນແຫຼະ ບ້ານຕາຜິງຢູ່ທາງຫຼັງພູໜ່ວຍນີ້. ພູນີ້ຈະຍາວຢຽດໄປຮອດພູ ຮອດບ້ານນ້ຳໂທນ ບ້ານທ່າແດງນະ ເຂົາເອີ້ນວ່າພູຊ້າງ ເຊື່ອມຕໍ່ກັບພູຊ້າງນະ ນະ ເຂດແດນເຊື່ອມຕໍ່ກັບເມືອງວິລະບູລີພຸ້ນແຫຼະ ເຊື່ອມໂຍງຕໍ່ໄປເລີຍເປັນປ່າດົງທີ່ໃຫຍ່ນະ. ບັນຍາກາດຍາມເຊົ້າເຮົາຈະເຫັນດອກຂວັນນ້ຳເໝາະ ຂວັນຝົນ ໄຫຼຜ່ານຕາມໂນນພູຕ່າງໆ. ມື້ຄືນນີ້ເຮົານອນຢູ່ທີ່ຈຸດສຸມຜາບັງນະ ນອນຢູ່ຫ້ອງການຈຸດສຸມທຸກຄົນເອີຍ ກະເລີຍບໍ່ໄດ້ວິວບ່ອນນອນໃຫ້ເບິ່ງ. ຊຸມເຮົາສະອອນທຳມະຊາດມັນງາມສະອາດ ສະອອນນ້ຳມັນໃສເຢັນນະ ເຮົາກະເລີຍມາລ້າງໜ້າຢູ່ນີ້ມື້ນີ້ນະ ມາ ສວຍໜ້າຢູ່ນີ້ ລ້າງໜ້າຢູ່ນີ້ ແລ້ວເຮົາຈະເຂົ້າໄປບ້ານຕາຜິງ. ເປັນຜັກທີ່ເຮົາກິນຕາມທຳມະຊາດ ນີ້ຫັ້ນນະ ເບີມັນສະອອນ ສະອອນທຸກຄົນ. ອັນນີ້ຄືຜັກນາງເລີດ ຜູ້ໄທບາງບ້ານກະບາງທ້ອງຖິ່ນ ສ່ວນຫຼາຍເຂົາເອີ້ນຜັກຄຳພູ ຜັກປອດສານພິດທັງນັ້ນເລີຍ. ໂອ້ ສະອອນແນວຢູ່ແນວກິນທຸກຄົນເອີຍ ໄປອອມເສື້ອຫອຍກະຄັກໆ. ຜັກນາງເລີດເຕັມປ່າເຕັມດົງ. ໂອ້ ລົງໄປພຸ້ນກະເຕັມເປີປ່າໄມ້ໄຄນະ. ມາມື້ນີ້ກະທີມງານບ່າວໂນດພາເລາະ ແລ້ວກະບ່າວແກ້ວວິໄລເຂີຍຕາໂອ້ຍ ມານຳກັນ. ເພິ່ນກຳລັງກຽມຊິເມືອບ້ານເພິ່ນລະ ຊິເມືອ ເພາະວ່າເພິ່ນພັກໂຮງຮຽນແດ່ເດ້ແຫຼະ ເສັງໂຮງຮຽນແລ້ວ ຊິເມືອບ້ານລະ ຊິເມືອຢູ່ນຳລູກນຳເມແຫຼະ ຢູ່ບ້ານປະໂຕ້ຍອາຕານ ເມືອງນອງ ແຂວງສະຫວັນນະເຂດພຸ້ນໃດ໋. ຫ່າງຈາກອັນຈຸດທີ່ເພິ່ນປະຈຳການນີ້ກະປະມານ 200 ປາຍກິໂລນະ ກະໄກພໍສົມຄວນ. ຫ້ວຍອັນນີ້ມີຊື່ວ່າຫ້ວຍສະລີ ມັນຈະໄຫຼອອກມາແຕ່ພູພຸ້ນໃດ໋ ເຂດອັນເຊື່ອມຕໍ່ກັບບ້ານລະວິງລະເວີນພຸ້ນ ໄຫຼຕົກເຊິ່ງແມ່ນ້ຳເຊບັ້ງເຫງຢູ່ບ້ານກະດໍ. ຫ້ວຍນີ້ເປັນຫ້ວຍໜຶ່ງທີ່ມີປາຫຼາຍ. ຕອນນີ້ກຳລັງກ້າວເຂົ້າສູ່ໝູ່ບ້ານທ່າຜິງທຸກຄົນ ໝູ່ບ້ານຊົນນະບົດຂອງເມືອງເຊໂປນ. ບ້ານເຮືອນຕັ້ງລຽບໄປຕາມຊາຍພູນີ້ເດ້. ຊາວບ້ານນີ້ເລີ່ມໄປໄຮ່ໄປສວນແລ້ວ ມີແຕ່ມ້ອຍ. ຕອນນີ້ເຮົາມາຮອດແລ້ວບ້ານຕາພິງ. ບ້ານຕາພິງຈະມີຢູ່ສອງຄຸ້ມ ທາງພຸ້ນຈະເປັນຄຸ້ມອີກຄຸ້ມໜຶ່ງ ຄຸ້ມເຕີ. ອັນນີ້ຄຸ້ມເໜີນະ ຄຸ້ມເໜີຈະມີໂຮງຮຽນຂັ້ນກາງ ລະຫວ່າງຄຸ້ມເຕີກັບຄຸ້ມເໜີມີໂຮງຮຽນຂັ້ນກາງ. ກິແລະປະ ບໍ່ບ້ານຕະແຣກ ລ້ຽງຄວາຍບໍ່? ໂອ້ ຄັກເນາະ ລ້ຽງຄວາຍເນາະ. ມື້ນີ້ເປັນວັນເສົາວັນທິດ ນ້ອງເພິ່ນກໍເລີຍໄປໂຮງຮຽນ ໜຶ່ງມາເຂົາເຈົ້າເສັງແລ້ວແລ້ວ. ນີ້ມາຮອດເຮືອນເອື້ອຍເພິ່ນ ຈອດລົດປະໄວ້ນີ້. ລູກສາວນີ້ໄປຫາເງິນແລ້ວເນາະ ໄປກຣີດຢາງຊີ້ເລີ. ບ້ານນ້ຳຄ້າງ ບ້ານນ້ຳຄ້າງ. ຢາງພາລາຢູ່ບ້ານນ້ຳຄ້າງ. ທາງອອກໄປເຊໂປນ ຄືຈະຮອດບ້ານສະເວດນັ້ນ. ໂອ້ ປັດອະນາໄມເດີ່ນບ້ານສະອາດຄັກເນາະ. ຢູ່ຜູ້ດຽວ ຢູ່ກັບແມ່ນີ້? ແມ່ຢູ່ນຳ. ອໍ ລູກສາວເພິ່ນສອງຄົນໄປແລ້ວ ມີຢູ່ເຮືອນແລ້ວ ມາລູກສາວລາວ. ຢູ່ນີ້ຈະມີນ້ຳໂຍກ ນ້ຳບາດານນະ ໂຍກເອົາແຖວນີ້. ໂຮງຮຽນປະຖົມນີ້ງຽບແລ້ວ ເພາະວ່າເຂົາເຈົ້າປິດເທີມແລ້ວເດ້ນະ. ພຸ້ນແຫຼະ ວັນທີ 1 ເດືອນກັນຍາ ປີ 2025 ເຂົາເຈົ້າຈະເປີດເທີມອີກໃໝ່. ຊ່ວງນີ້ຍັງເຫຼືອແຕ່ມັດທະຍົມ ໂຮງຮຽນມັດທະຍົມເຂົາບໍ່ທັນໄດ້ເສັງນະ. ມັດທະຍົມຕົ້ນ ມັດທະຍົມປາຍຍັງ ມັດທະຍົມຕອນຕົ້ນນີ້ກຳລັງດຳເນີນການສອບເສັງ. ມັດທະຍົມຕອນປາຍ ມ.7 ກໍພຸ້ນລະ ເດືອນ 7. ອັນນີ້ຈະມີໂຄງການ ຈະເປັນໂຄງການ CRF CRS ນີ້ ໂຄງການທີ່ລະບຸມາແຕ່ສະຫະລັດອາເມລິກາພຸ້ນເດ້. ໂຄງການເຮົາມາໂຮງຮຽນນີ້ແຫຼະ ເດັກນ້ອຍຢູ່ໃນເຂດຊົນນະບົດຈະໄດ້ຮັບອາຫານທ່ຽງນະ ເລີກໂຮງຮຽນມາຈະໄດ້ກິນເຂົ້າ ກິນເຂົ້າຢູ່ໂຮງຮຽນເລີຍດະ ເພື່ອຫຼຸດພົ້ນຈາກການຂາດໂຮງຮຽນທຸກຄົນນະ. ຊ່ວງເຮົາໂຮງຮຽນນະ ເຂົາເຈົ້າຈະແຕ່ງຢູ່ຄົວກິນຢູ່ໂຮງຮຽນນີ້ ມີໂຄງການຈະມີເຂົ້າ ມີຖົ່ວເຫຼືອງ ມີຖົ່ວຂຽວນະ ມາເຮັດແຕ່ງຢູ່ແຕ່ງກິນຢູ່ນີ້ນະ. ມີພໍ່ລ້ຽງພ້ອມ ມີອ້າຍແອນດີ້ມາເປັນພໍ່ລ້ຽງຢູ່ນີ້. ເດັກນ້ອຍກໍບໍ່ໄດ້ເມືອເຮືອນນະ ເຂົາເຈົ້າກໍບໍ່ໄດ້ຂາດໂຮງຮຽນຫຼາຍນະ. ອັນນີ້ແມ່ນໂຄງການຊ່ວຍເຫຼືອ. ຊ່ວງນີ້ເຂົາເຈົ້າບໍ່ທັນລະປ່ອຍງົວປ່ອຍຄວາຍ ເຂົາເຈົ້າຍັງລ້ຽງຢູ່. ປະມານ 9 ໂມງເຂົາເຈົ້າຈະເອົາໄປລ້ຽງນະ. ໂອ້ ສະອອນທຳມະຊາດທຸກຄົນ ມາຮອດໝູ່ບ້ານນີ້ທຳມະຊາດງາມ. ບ້ານທ່າພິງເປັນບ້ານໜຶ່ງທີ່ຕັ້ງຢູ່ກາງຫຸບເຂົາ ອ້ອມຮອບໂດຍພູທັງນັ້ນເລີຍ ມຸມ 360 ນີ້ເຕັມໄປດ້ວຍພູນະ. ອັນນີ້ນະ ທັດທິດຕາເວັນອອກ ກໍຈະຕິດຍອດກັບພູອີກໜ່ວຍໜຶ່ງໄດ໋. ພູ ອັນນີ້ທິດເໜືອນີ້ ທິດເໜືອນີ້ກະອ້ອມຮອບດ້ວຍພູຄືກັນ. ທິດເໜືອຈະຕິດຈອດກັບເຂດບ້ານລະວິງລະເວີນທຸກຄົນ. ທິດຕາເວັນຕົກຢູ່ທາງນັ້ນພຸ້ນ ທິດຕາເວັນຕົກນີ້ກໍອ້ອມດ້ວຍພູເລີຍ ມີຮູ້ຈັກເຮົາທາງໄປ ມັນຕ້ອງໄປຕາມແລວພູຕ່າງໆ. ຊາວບ້ານຢູ່ນີ້ສ່ວນຫຼາຍກໍເປັນຊົນເຜົ່າຕຣີ 100% ນະ ແຕ່ວ່າອາຊີບຫຼັກຂອງເຈົ້ານະຄືເຮັດສວນກັບເຮັດໄຮ່. ເຮັດສວນນີ້ເຂົາເຈົ້າປູກເພື່ອໄດ້ປູກແຂມ ປູກໄມ້ຢາງບົງນະ. ໄມ້ຢາງບົງຫຼາຍຄົນກໍຍັງມີເຮົາເຈີວ່າເປັນໄມ້ຊະນິດເລີ ມັນເປັນໄມ້ຢາງນະ ສາມາດຂາຍເຮົາໂຮງງານອຸດສາຫະກຳ ເອົາເປິມັນ ນຳເອົາເປິມັນນີ້ໄປຜະລິດຢາງພລາສຕິກຕ່າງໆ ໄປເຮັດທູບເຮັດໄປເລີຍ ທູບທີ່ເຮົາໄຕ້ຫັ້ນລະ. ຄວາຍເພິ່ນກໍທັງງົວທັງຄວາຍຢູ່ນີ້ ກໍມັດໄວ້ຢູ່ນີ້. ເຂົາເຈົ້ານິຍົມປູກຫຼາຍກວ່າໝູ່ແມ່ນຄືໄມ້ນູລາຍນະ. ໄມ້ນູລາຍເປັນໄມ້ຊະນິດໜຶ່ງທີ່ເກີດຕາມໜ້າຜາ ກໍເປັນໄມ້ເນື້ອແກ່ນ. ສະນັ້ນເຂົາເຈົ້າຊາວບ້ານນິຍົມເອົາແກ່ນເອົາໃນມາປູກ. ອັນທີໜຶ່ງກໍຄືປູກໃຫ້ມັນເປັນຮົ່ມນະ ເພາະເວລາຍາມແດດຮ້ອນເດືອນ 4 ເດືອນ 5 ນີ້ຈະໄດ້ຊົນຮົ່ມເຊົາເຢັນຕົ້ນໄມ້ນູລາຍເດ້. ເຂົາເຈົ້າເອົາໃນມາປູກ. ສັກໄຮ່ແລ້ວບໍ່? ຍັງ ຍັງເນາະ. ອໍ ໄປຈັດຈ້ອຍແລ້ວນີ້. ໂອ້ ປູກມັນຕົ້ນພ້ອມເນາະ. ເຈາະປ່ອງ. ອໍ ໂອ້ ທາງກຳທຳມະຊາດງາມຄັກຂະໜາດເລີຍ. ງາມກວ່າໝູ່ເລີຍ. ເຂົ້າມາໃນຊົນນະບົດນີ້ສະອອນແທ້ໆ. ໜຶ່ງມາເນື້ອທີ່ທຳການຜະລິດເຂົາເຈົ້າຫຼາຍນະ. ອັນທີສອງຄືທຳມະຊາດງາມ. ຕໍ່ມາຄືຝົນດີ ຝົນຕົກດີ ອາກາດຊຸ່ມເຢັນຕະຫຼອດຢູ່ເຂດນີ້ ເຮັດໃຫ້ປ່າໄມ້ນີ້ຂຽວງາມຕະຫຼອດການເລີຍ. ແຕ່ວ່າໜ້າເສຍດາຍກະຄືມັນນີ້ມີເນື້ອທີ່ເຮັດນາທຸກຄົນນະ ເພາະວ່ານ້ຳນີ້ມັນເປັນນ້ຳຫ້ວຍ. ເວລາຝົນຕົກມານ້ຳນີ້ຄ້າງແຖວນີ້. ໄປມາແລ້ວ ເຂົາເຈົ້າຈະມຸງໜ້າເຮົາໄຮ່ເຂົາເຈົ້າແຕ່ເຊົ້າແຕ່ສ່ຽວ. ອັນນີ້ຄືຄວາມດຸໝັ່ນຂອງຊາວບ້ານ. ເຫຼືອແຕ່ບັນດານ້ອງໆ ເກນເຍົາວະຊົນເຂົາເຈົ້າທີ່ຢູ່ເຮືອນເອົານ້ອງ ຫຼື ໜຶ້ງເຂົ້າເປົ່າໄຟ ໜ້າທີ່ຂອງ ເດັກນ້ອຍຈະເອົາເຮືອນ ຈະຢູ່ເຮືອນນະ ປູກຜັກ ປູກຢາສູບໄດ້ຫຼາຍເດ້ ຢາສູບເຂົາເຈົ້າກໍປູກຫຼາຍ. ຊ່ອງຮືດແລ້ວນີ້ເນາະ ໂອ້ ຮອດລະດູການແລ້ວ ນີ້ ກວດຕວດນີ້ສາມບັ້ງ ເຂົາເຈົ້າຈະເອົາໂດນຟືນທີ່ເຍີມາດັງນະ ເຂົາເຈົ້າຈະພິກໄປພິກມາຢູ່ໃນຊ່ວງເວລາທີ່ຢູ່ເຮືອນນະ ກະບັງຢາສູບນີ້ ຖ້າວ່າເຮົາມີຢ່າງໄຟນີ້ ກະບັງຢາເຂົາມັນຈະຕຶກເນົ່າ. ເຖົ້າແລ້ວບໍ່? ຍັງ. ຍັງເນາະ. ແລ້ວແລ້ວບໍ່ ຈັດຈ່ອຍນີ້? ຍັງເນາະ ຍັງບໍ່ທັນແລ້ວ. ອັນນີ້ຄຸບູຮານ ນີ້ຄຸບູຮານ ເຮັດໂດຍໂຍມ ມາຈາກຍົນ ສິ່ງເສດເຫຼືອຈາກສົງຄາມທັງນັ້ນເລີຍນີ້. ເຮົາໄປແຕ່ລະໝູ່ບ້ານນີ້ມີຄ່ອຍໄດ້ເຫັນແລ້ວລະ ຜູ້ບາງຄົນກໍໄປເຮັດກະໂຕກ ນີ້ ຜູ້ຄົນກໍເອົາມາເຮັດຄຸ ເຂົາເຈົ້າຕີເອງເດ້ ຄົນບູຮານ ຄົນໃນຍຸກແຕ່ເກົ່ານີ້ ມີຫົວຄິດປະດິດສ້າງທີ່ໄອເດຍເຂົາເຈົ້າເກັ່ງນະ ໃນການຜະລິດອຸປະກອນຕ່າງໆ. ຄຸນີ້ເຂົາເຈົ້ານຳໃຊ້ມາຮອດຄູ່ມື້ນີ້ເລີຍເດ້ ເຂົາເຈົ້າຈະນິຍົມເຮັດຮູເຮືອນເພື່ອເຮືອນມັນນະ ເພາະວ່າຊ່ວງລະດູຝົນນີ້ ງົວຄວາຍເຂົາເຈົ້າຈະເອົາເຮົາໄປໄວ້ຢູ່ໃນຕະລາງເຮືອນ ຫຼື ເອົາໄວ້ໃນຂອບເຂດບໍລິເວນເຮືອນເພື່ອເຮືອນມັນ. ສະນັ້ນເຂົາເຈົ້າຈະເຮັດໂຮໄວ້ ຜູ້ບາງຄົນກໍມີທ່າແຮງ ມີນ້ຳ ນ້ຳລິນກໍຊື້ສາຍໂຕໂຢມາຕໍ່ມາລົງເຮືອນຂອງຕົວເອງ. ອັນນີ້ຄືຄວາມສະດວກສະບາຍ. ໄຫຼຕະຫຼອດເລີຍບໍ່ນ້ຳນີ້? ອໍ ນ້ຳລິນເນາະ. ໂອ້ ແຫ້ງແລ້ວ ບໍ່ໄຫຼແລ້ວ. ບໍ່ຢາກໃຊ້ແລ້ວຄືໄປສົບເຊີນະ ເພິ່ນຈະໄປຕໍ່ເອົາ. ບໍ່ຢາກໃຊ້ຈະໄປສົບເຊີບ່ອນທີ່ນ້ຳ ບ່ອນທີ່ເຂົາປ່ອຍນ້ຳ. ສັກດົງຄລີ. ໂອ້ ໄປແລ້ວ ຈຸສະໄຣເອເນາະ. ອໍ ຈັດຈ້ອຍບໍ່? ແລ້ວລະບໍ່? ບໍ່ທັນໄດ້ສັກເນາະ. ຕາຈ້າ ໂອ້ ບໍ່ມີຜູ້ເອົາລູກ ເອົາລູກໄປນຳເລີຍເນາະ. ຕະເບີນກ້ວຍບັ້ນເດີງຈຸຣຸຍເລີຍ. ເອີ ເຢີ ເດີງເລີຍ ເດີງຈຸຣຸຍເລີຍ. ຜູ້ເລີມີເອີຍ ມີລຸທີ່ເປັນຜູ້ເຍີແດ່ ແລ້ວກະມີຜູ້ເອົາລຸຊ່ອຍ. ຜູ້ເລີມີລຸຜູ້ເຍີກໍຕ້ອງຈຳເປັນໄດ້ເອົາລຸນ້ອຍນີ້ໄປປ່ານຳນະ ໄປໄຮ່ໄປສວນນຳພຸ້ນແຫຼະ. ບ່ອນເລີເຮົາໄປ ເຂົາເຈົ້າຈະເອົາໄປນຳ. ຕາຈ້າລະແວໂຕນີ້ ກວດ ກວດ. ໂອ້ ກວດນີ້ຂຽດ. ແກງຂຽດ. ອໍ ຕາຈ້າກວດນີ້ແມ່ນແກງຂຽດ. ເດີ ຂໍອະນຸຍາດເບິ່ງອາຫານການກິນເພິ່ນກ່ອນ. ໂອ້ ຈະເປັນຂຽດກະປາດ ກວດກະປາດໃຫ້ເດາະເນາະ. ເອີ ກະປາດ ກວດນີ້ ກວດນີ້ແປວ່າຂຽດ ກວດກະປາດ. ຮອດຍາມຝົນມາແລ້ວ ຝົນຕົກມານະ ອັນຢູ່ອັນກິນເຂົາເຈົ້າຈະຫຼາຍຂຶ້ນ ໂດຍສະເພາະຄືກົບຂຽດ ຢູ່ຕາມຫົວໄຮ່ປາຍນາ ຕາມບ່ອນເຂົາເຈົ້າເຮັດສວນນະ ຕາມໄຮ່ເຂົາແຫຼະ ເພາະວ່າເຂົາຈູດໄຮ່ໃໝ່ ເຂົາຮື້ໄຮ່ ມັນຈະແປນ. ຝົນຕົກມາເຂົາເຈົ້າຈະໄປຫາຈັບຂຽດຢູ່ຕາມໄຮ່ໄດ໋ ແລ້ວກໍໜໍ່ໄມ້ກໍເລີ່ມປົ່ງ ໜໍ່ແຄມກໍເລີ່ມປົ່ງ ອາຫານການກິນເຂົ້າມາ ເລີ່ມຫາຢູ່ຫາກິນສະດວກສະບາຍຂຶ້ນທຸກຄົນເອີຍນະ. ອັນນີ້ຄືຄວາມສຸກຢູ່ໃນຊົນນະບົດ ແລະ ຢັດເດີໄປແລ້ວກະ ຮະ ເດີຕົ້ມບໍ່? ອໍ ໄປຕັກນ້ຳໃຫ້ແມ່ເນາະໂຕເນາະ ຢັດເດີເອີ້ນປີເນາະ. ເອີ ເກັ່ງເນາະໂຕເນາະ ດຸເນາະ. ເບິ່ງ ໄປເບິ່ງກ່ອນນະ ໄປເບິ່ງເຂົາເຈົ້າຕັກນ້ຳຢູ່ເຊື່ອນະ. ໂອ້ຍ ເຮັດກິນໄປເລີຍ. ໂອ້ ໄດ້ຂຽດເນາະ ເບິ່ງກວດຊະອື້ຍຍາມໃນຫຳ. ອໍ ເຂົາເຈົ້າໄດ້ຂຽດ ຕະກວດ ກວດນີ້ແມ່ນຂຽດ. ພູໜ່ວຍນີ້ຕິດຈອດກັບບ້ານລະວິງລະເວີນທຸກຄົນ. ເອີ ຢູ່ນີ້ບ່ອນຕັກນ້ຳເຂົາເຈົ້າ ນ້ຳດື່ມນະ. ຖ້າວ່ານ້ຳໃຊ້ ນ້ຳລ້າງຖ້ວຍລ້າງບ່ວງນີ້ ເຂົາເຈົ້າຈະຕັກເອົາຢູ່ທີ່ນ້ຳລິນແລ້ວ ແຕ່ວ່ານ້ຳດື່ມນີ້ ເຂົາເຈົ້າກະເລືອກນ້ຳທີ່ໃສ ນ້ຳທີ່ສະອາດນະ. ບາງມື້ນ້ຳລິນມີມາ ເຂົາເຈົ້າກໍຕ້ອງໄດ້ລົງມາຕັກຢູ່ພີ້. ນີ້ເຕັມໄປດ້ວຍພືດຜັກທັນຍາຫານຕ່າງໆ ນັ້ນກໍຄືໃບບອນ. ບອນນີ້ສາມາດເອົາໄປເຮັດເມນູບອນນິນໄດ້ເດ້ ຫຼືເອົາໄປເຮັດອາຫານໃຫ້ໝູກໍໄດ້. ເຕັມຢູ່ແຖວນີ້. ພີ້ໄດ໋ ບ່ອນຕັກນ້ຳພີ້ໄດ໋. ເປັນຜູ້ຊາຍທີ່ດຸໝັ່ນ. ນະເດີ ນັ້ນຫ້ອຍແຕ່ລະ ຫ້ອຍແຕ່ປືນນີ້ເລີຍ. ໂອ້ ເປັນນ້ຳອໍບໍ່ເນາະ ນ້ຳອໍບໍ່. ເຂົາເຈົ້າກະເຮັດເມືອງໄວ້ນີ້ ເຮັດຂຸມໄວ້ນີ້ກະສະດວກສະບາຍໃນການຕັກ. ຕະເບິ່ນເອົາໝວກມາ ໝາກແຊມ ມາຢັດເບິ່ງ. ອໍ ດຸເມື່ອຍຕະເບິ່ນຢັດໜຶ່ງ ດຸເຍົາໜຶ່ງຢັດເນາະ. ອໍ ບາງເທື່ອກໍນ້ອງເພິ່ນເປັນຜູ້ຕັກ ບາງເທື່ອກໍເອື້ອຍເປັນຜູ້ຕັກນະ ເທື່ອກໍແມ່ເພິ່ນມາຕັກເອງ ບາງເທື່ອກໍນ້ອງເພິ່ນມາຕັກ ອີງຕາມການເວລາວ່າງ. ບັນເຕືອໜຶ່ງບໍ່? ອໍ ລ້ຽງງົວ ລ້ຽງຄວາຍ. ເສັງແລ້ວເຫັນເນາະ. ອໍ ຮ້ອງເລີໂຕເຫັນ ຮ້ອງໃດ ຮ້ອງໂຕມາຮຽນ. ເມື່ອແຕ່ບໍ່ຮຽນ. ອໍ ບໍ່ໄດ້ເຂົ້າໂຮງຮຽນ ລ້ຽງຄວາຍໃຫ້ແມ່ເນາະ. ໂອ້ ບໍ່ໄດ້ເຂົ້າໂຮງຮຽນຈັກຫ້ອງເລີຍເພິ່ນວ່າ. ແຕ່ລະມື້ມາກໍເຮັດວຽກຊ່ອຍພໍ່ຊ່ອຍແມ່ ນັ້ນກໍຄືລ້ຽງງົວລ້ຽງຄວາຍ ຕັກນ້ຳຈັ່ງຊີ້ແຫຼະ. ເດັກນ້ອຍໃນຊົນນະບົດນະ ສ່ວນຫຼາຍກະບໍ່ໄດ້ຮັບການສຶກສາ ເພາະວ່າພໍ່ແມ່ເຂົາເຈົ້າມີຜູ້ຊ່ອຍວຽກ ຈະແຕກຕ່າງກັບອັນເຜົ່າລາວເຮົາໄດ໋. ໂອ້ ເອົາ ເພື່ອຊິໄດ້ນ້ຳກິນ ເພື່ອຊິໄດ້ນ້ຳໃຊ້ ບໍ່ໄດ້ງ່າຍທຸກຄົນ ຕ້ອງໄດ້ໄປຫິ້ວໄກ. ງົວເຈົ້າເບິດນີ້ເນາະ. ໂອ້ ສອງ ສີ່ ຫົກໂຕ ມີເຈັດໂຕ ມີໂຕຕຸ້ຍໆທັງນັ້ນເລີຍ. ອັນຈ້າບອຍເອີຍນີ້ເນາະ ມັນເຄີຍກິນເກີເດ້ ມັນຈະຮູ້. ເຮີ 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 ເຂົາເຈົ້າເອີ້ນແນວນີ້ເດ້. ນີ້ຄືການລ້ຽງສັດ ເຂົາເຈົ້າກໍຝາກເງິນໄວ້ຢູ່ນີ້ແຫຼະ ທະນາຄານຂອງເຂົາ. ເດ້ ຕົ້ນມະດູຫຼາຍນະ ເບ້ນ້ອຍເບ້ໃຫຍ່ໄດ໋. ແຖວກາງບ້ານນີ້ ເຂົາເຈົ້າຈະນິຍົມປູກກັນຫຼາຍທີ່ສຸດເລີຍ ຄືເບ້ມະດູຫຼາຍແຫຼະ. ຈວກສະຕອງ. ອໍ ຕະຈາເບິ່ມເລີຍ ແມ່ນຕະຈາເບິ່ມ. ໂອ້ ນ້ອງຜູ້ນີ້ມີຄວາມສາມາດເຮັດຢູ່ເຮັດກິນເອງໄດ້. ສະຕອງກັບກັນໂຕນີ້ສະຫຼາອັນ ຈະເອົາໃບມະໂທກັບມະໂທມາຕຳໃສ່ກັນກັບຂີງ. ອັນນີ້ເປັນເມນູທີ່ເຂົາເຈົ້ານິຍົມກິນນະ ເພາະວ່າເຂົາເຈົ້າຕຳມະຫຸ່ງໝໍ້ ຕຳມະໂທນີ້ ປະເພດຕຳສົ້ມນະ ເຂົາເຈົ້າຈະຊື້ຂີງໃນແຖວນີ້ນະ. ສົ້ມທີ່ເຂົາເຈົ້າເອົາມາຊື້ນີ້ ສ່ວນຫຼາຍກໍຈະເປັນສົ້ມເບີມະກອກ ເພາະວ່າມັນຈະມີລົດຊາດສົ້ມໆ ຝາດໆນະ. ເບີມະກອກບໍ່ ຫຼືຊິເບີໄມ້ສົ້ມຝາດ ເຂົາເຈົ້າເອົາມາຕຳ ເພາະວ່າເຂົາເຈົ້າຢູ່ເຂດນີ້ຫາຊື້ມະນາວຍາກ ມີໄດ໋ມະນາວນະ. ຜູ້ບາງຄົນກັບບາງບ້ານກໍນິຍົມປູກກັນ ບາງບ້ານກໍບໍ່ໄດ້ປູກມະນາວ. ນ້ອງຄົນນີ້ເປັນຜູ້ຍິງທີ່ມີຄວາມສາມາດ. ເອົານ້ອງນຳ ເອີຍ ແຊບໜຶ່ງໄໝເນາະ. ຮຽບຮ້ອຍ ມອມເຈີ ມອມເນີມ ເດີກໂຈນຈ້າເລີຍເນາະ ຈ້າປະດົງບໍ່? ໂອ້ ເອົາຂຶ້ນກິນຢູ່ເທິງເຮືອນ. ຫຼັງນີ້ເຂົາເຈົ້າກະເຮັດໂຮ ເອົາໄມ້ໄຫຼມາເຮັດໂຮນະ ໄມ້ປ້ອງ ມາເຮັດໂຮອ້ອມໄວ້ແຖວນີ້ແຫຼະ. ເພີ່ມເຮີມໝູ ນັບແຕ່ໝູ ໄກ່ກໍຍັງລອດເຮົາຍະແລ້ວ. ອັນນີ້ຄືຄວາມດຸໝັ່ນນະ ເຮັດໂຮຄັກຂະໜາດເລີຍ. ໄປແລ້ວຊ່ວຍ ບູບລັງ. ໂອ້ ກິນເຫຼົ້າເນາະ ນອນແລ້ວ. ອໍ ແອດດີ້ຜູ້ທີສອງ ຫຼານຂອງອ້າຍແອດດີ້ຢູ່ເຮືອນນະ ແຕ່ວ່າເພິ່ນນອນແລ້ວ ກິນເຫຼົ້າມື້ຄືນນີ້ ວ່າຊິມາຫຼິ້ນນຳເພິ່ນ ກໍເລີຍ ເອົ້າ ມີລົບກວນເພິ່ນຫຼາຍ. ເຂົາເວົ້າຄວາມກັນເດ້ເພິ່ນ. ອໍ ເວົ້າຄວາມກັນແລ້ວ ເວົ້າຄວາມແລ້ວກິນເຫຼົ້າ. ຫຼານສາວເພິ່ນຫະ ຢ່າກັນກັບຜົວ. ຫຼານສາວປະກັນ. ເອີ ປະກັນ ເຂົາກໍເວົ້າກັນເດ້. ອໍ ເປັນແມ່ຮ້າງ. ເປັນແມ່ຮ້າງ ເປັນແມ່ຮ້າງແລ້ວ. ນັດປະເຈີ ນັດປະເຈີ. ເອີ ໂອ້ ຈຸແຕ່ລະອີກຢາກປະແຫຼະ. ເອົາ ໄອ້ວິນປູດນີ້. ອໍ ວິນປູປືນນີ້. ເອີ ໄອ້ກອນຊາຍມັນ. ອໍ ກອນມະນາວ. ປີຣຽງ ປີຣຽງນະຄືແມ່ຮ້າງ. ມາຊົນນະບົດນີ້ເຮົາຈະເຫັນແມ່ຮ້າງນີ້ຫຼາຍ ເພາະວ່າບັນຫາໂຕນີ້ຈະມີຫຼາຍໃນຊຸມຊົນຄົນບຣູກທຸກຄົນນະ. ພາະວ່າເຂົາເຈົ້າ ອັນທີໜຶ່ງມາ ເຂົາເຈົ້າແຕ່ງງານແຕ່ນ້ອຍ ອາຍຸ 13 14 ປີແຕ່ງງານໄດ໋ ຢູ່ລາວເຮົາໄດ໋ ໂດຍສະເພາະຄືຊົນເຜົ່ານະ ເຂົາເຈົ້າແຕ່ງງານແຕ່ອາຍຸ 14 15 ປີ ຖ້າວ່າຮອດ 20 ປີນີ້ ຈະມີສ່ວນນະທີ່ວ່າຈະເຖົ້າຂ້າງບ້ານນະ ເປີເຊັນເຖົ້າຂ້າງບ້ານນີ້ຫຼາຍ ຖ້າວ່າອາຍຸຮອດ 20 ປີ. ຊັກເຂົ້າໄຮ່ໄໝ ຈັບໂດຍ ເສຍຫຍ້າ ເສຍຫຍ້າ ເສຍຫຍ້າໄຮ່ ມັນຕົ້ນ. ອໍ ເສຍຫຍ້າມັນຕົ້ນ ໄຮ່ໄດ້ແລ້ວແຫຼະ ຕະບັດປ້ອງ ເສຍຫຍ້າມັນຕົ້ນກ່ອນເນາະ. ໃຫຍ່ແລ້ວບໍ່ ມັນຕົ້ນສູງແລ້ວ ປູດເຈີປ້ອງ ກັດໃນ. ອໍ ພຽວຫົວໜ້າແຂງ ພໍດີເນາະ ພໍດີເສຍຫຍ້າ. ລູກເດ້ ລູກເພີ ລູກສາວເດ້ ໄປທາງໃດ? ບໍ່ມີລູກ ລູກຍັງນ້ອຍ ລູກ ອໍ ລູກນ້ອຍ ກໍໄດ້ເຮັດຜູ້ດຽວເນາະ. ເພື່ອໃຫ້ລູກໃຫຍ່ເນາະ ບໍ່ໃຫ້ ຜົວເດ້ຊະ ຜົວຍັງຢູ່ເຮືອນເນີ ຜົວ ພັກຜ່ອນເນາະ. ພັກຜ່ອນ ເອີຍ ເມື່ອຍພັກຜ່ອນ. ວານນີ້ໄປແມ່ນບໍ່ ວານນີ້ຜົວໄປບໍ່ວານນີ້? ໄມ່ໄປ ວານນີ້ໄປ ໂອ້ ພັກຜ່ອນເຫິງແທ້ໂນ ວານນີ້ກໍບໍ່ໄປ ມື້ນີ້ກໍໄປ ພັກຜ່ອນເຫິງແທ້. ພັກຜ່ອນເຫິງເນາະ. ອັນນີ້ຄືວັດທະນະທຳຂອງເຂົາໄດ໋ ວັດທະນະທຳຂອງພີ່ນ້ອງເຜົ່າບຣູນີ້ ເວົ້າແລ້ວກໍເປັນວັດທະນະທຳທີ່ເອົາປຽບຜູ້ຍິງນະ. ຜົວບໍ່ໄປກໍຖືວ່າບໍ່ຮ້າຍຜົວເນາະ. ຮ້າຍບໍ່ໄດ້ເນາະ ຜົວກໍໄປ ໄປ ບໍ່ໄດ້ໄປກໍຢ່າ. ຕາມລາວເນາະ ໄປຜູ້ດຽວ ປ່ອຍຕາມໃຈເລີຍເນາະ ຄັນເຂົາຈະຊ່ອຍລະຊ່ອຍ ບໍ່ຊ່ອຍລະກໍບໍ່ເວົ້າຫຍັງແມ່ນບໍ່? ບໍ່ຊ່ອຍກໍຢ່າ. ຖືວ່າໃຈດີເນາະ ຕາມອັນເລີຍເນາະ. ຂ້ອຍນີ້ບໍ່ໄດ້ເດ້ ຂ້ອຍເປັນຜູ້ເຮັດ ແລ້ວໝູ່ບໍ່ເຮັດນີ້ຂ້ອຍບໍ່ໄດ້ເດ້. ຕາມອັນ ຊ່ອຍກໍຊ່ອຍ ບໍ່ຊ່ອຍກໍຢ່າລາວວ່າ ລາວຈະນອນກໍນອນ ລາວຈະໄປກໍໄປ ລາວວ່າ ໂຫ ລາວສະບາຍເດ້. ໄດ້ແລ້ວ ຖ້າໃຜນີ້? ໂອ້ຍ ຖ້າໝູ່. ອໍ ໄປເອົານຳກັນ ເອົາແຮງກັນ ເນາະ ຖ້າລະບ່າວລະສາວ. ອິດກ້ອງບໍ່? ໄອ້ກ້ອງ ອິດກ້ອງນັ້ນຄືເອົາແຮງກັນ. ແລ້ວໂຊນເຮົາ ແລ້ວກໍໄປໂຊນໝູ່ ຊ່ອຍກັນ ມັນມ່ວນນະ ເຮັດຜູ້ດຽວກໍເຫງົາງົບໆງຽບໆ ມີມ່ວນໄດ້ເຮັດຜູ້ດຽວໄດ້. ສະນັ້ນກໍຫຼຽວຫັ້ນຫຼຽວນີ້ເລີຍໄປຜູ້ດຽວ. ຄືວັດທະນະທຳຂອງພີ່ນ້ອງເຜົ່າບຣູເຮົາທຸກຄົນ ຫຼາຍໆບ້ານນີ້ຄືດຽວ ອາດຈະຄືກັນ. ອັນທີໜຶ່ງມາກໍບັນຫາກໍຫຼັກໆກໍຢູ່ໃນໝູ່ບ້ານ ໃນຊຸມຊົນພົນບຣູນີ້ ຄືມີພໍ່ຮ້າງ ມີແມ່ຮ້າງຫຼາຍນະ ແລ້ວກໍຄືທຸກຄົນໄດ້ເຫັນນະ ແມ່ຍິງນີ້ເຂົາເຈົ້າຈະອອກແຮງງານຫຼາຍນະ ເຮັດວຽກໜັກກວ່າຜູ້ຊາຍ ໂດຍສະເພາະກໍຄືວຽກຕັກນ້ຳຕຳເຂົ້າ ເຮັດເສຍຫຍ້າໄຮ່ ຫາລູຫາຟືນ ຫາຢູ່ຫາກິນ ແຕ່ງຢູ່ຄົວກິນ ແມ່ຍິງທຸກຄົນເລີຍ. ຜູ້ຊາຍເຮົານີ້ຄືລາວເວົ້າຫັ້ນແຫຼະ ພັກຜ່ອນ ນອນຢູ່ເຮືອນກ່ອນ ເຂົາເຈົ້າຈະພັກຜ່ອນຫຼາຍກວ່າຜູ້ຍິງນະ. ພາສາບຣູເຂົາເຈົ້າເອີ້ນອາລູນັ້ນນະ ເບິ່ນເສຍແດ່ບໍ່? ແຕ່ວ່າຈວດ ອໍ ຈ້າ ຈ້າ ຈ້າ. ລາວໄປຢາມມາແລ້ວແຕ່ມີໄດ້ ອັນນີ້ຄືນ້ຳຊ້າງໂຕນີ້ ຈ້າລະແວໂຖເອີຍ ຈ້າເສຍ ອໍ ຈ້າເສຍນີ້ກິນປາແລ້ວນີ້. ອໍ ນີ້ພາກັນກິນເຂົ້າ ກິນເຂົ້າເຊົ້າເນາະ. ຈ້າເສຍ ເຕັມເລີຍ ມັນຄົບ ຍັງບໍ່ຄົບນີ້ໄປແລ້ວນີ້ເນາະ ລູກນີ້ເນາະ ເປາະໜຶ່ງເນາະ. ເປາະ ໂອ້ຍ ສອງຄົນ. ອໍ ນີ້ເຮັດຢູ່ເຮັດກິນແລ້ວນອນ ຄືນອນຢູ່ເທິງພຸ້ນ. ອໍ ຕາຈ້າປານໃດ ໜາວເບະໃນ. ອໍ ນອນຢູ່ນີ້ ລູກລະນອນຢູ່ເທິງ ພໍ່ກັບແມ່ນອນຢູ່ເຮືອນໂຄກະຢ່າມັນເນາະ ລູກໄດ້ຢູ່ສະບາຍລະພໍ ຂາຍເຄື່ອງພ້ອມເນາະ. ຂາຍໝີ່ ຂາຍປາກະປ໋ອງ ນ້ຳສົ້ມນ້ຳຫວານ ຂາຍພໍໄດ້ແກ້ໄຂ. ລູກຊາຍລະເຮີນອນຢູ່ເທິງ ລູກຊາຍລູກສາວນອນຢູ່ພຸ້ນ ພໍ່ແມ່ລະນອນຢູ່ພີ້. ໃຄແຕ່ມີນ້ຳສ້າງສະດວກສະບາຍ ເຂົາເຈົ້າໂປ້ມຂຶ້ນເລີຍ ຈະອາບນ້ຳໃສສະບາຍ. ໂອ້ ອັນນີ້ລູກສາວໃຫຍ່ແລ້ວເນາະ ລູກສາວໃຫຍ່ແລ້ວ ລູກສາວ. ຜູ້ເລີເອົານ້ອງ ຜູ້ນີ້ບໍ່? ຜູ້ນີ້ບໍ່ຢູ່ເອົານ້ອງ? ມີຜູ້ໜຶ່ງອີກ. ເອົາກິນບັກຫຳກິນ ຈ້າ ຈ້າ ຈ້າໂດຍ ຈ້າໂດຍ ແລ້ວແມ່ນກິນເຂົ້າ. ເພິ່ນກໍບໍ່ໄດ້ເຮີລູກເພິ່ນຕຳເຂົ້າ ບໍ່ໄດ້ເຮີເມເພິ່ນຕຳເຂົ້າແລ້ວລະ ໃສ່ໂຮງສີນ້ອຍແລ້ວ. ໂງ່ເຂົາເຈົ້າກໍຫຼາຍໆນີ້ນະ ໂງ່ນີ້ຄືຖ້າວ່າເພິ່ນມີລູກຊາຍຫຼາຍນີ້ກໍຄື ບັດເອົາລູກເຜີ ແຕ່ງລູກເຜີມາເຮືອນ ມີລູກຊາຍຫຼາຍກໍຕ້ອງເອົາມາຫຼາຍເດ້. ຜູ້ເລີມີລູກຊາຍຫຼາຍນີ້ເກມເລີຍ ໜຶ່ງມາຕ້ອງມີໂງ່ຫຼາຍໆ ແລ້ວກະເຮັດເຮືອນໄວ້ຫຼາຍຫຼັງໄດ໋ ເພາະວ່າຫຼັງຈາກແຕ່ງລູກເຜີມາເຮືອນແລ້ວ ຜູ້ເປັນປູ່ນີ້ ຕ້ອງໄດ້ແຍກກັນຢູ່ໄດ໋ກັບລູກເຜີຍໄດ໋ ຢູ່ເຮືອນຄົນລະຫຼັງ ເຂົາເຈົ້າຈະບໍ່ໄດ້ນອນຢູ່ເຮືອນຫຼັງດຽວກັນໄດ໋. ບ້ານເຮືອນເຂົາເຈົ້ານີ້ ເຂົາເຈົ້າຈະຕັ້ງບ້ານເຮືອນຢູ່ໂຊນໃຜໂຊນມັນນະ ຈະເປັນເນື້ອທີ່ດິນຂອງໃຜມັນ. ສະນັ້ນຈະເຫັນ ຈະມີເຮືອນນະ ຢູ່ໃນໂຊນນີ້ກັບໂຊນນີ້ກໍຈະມີອ້າຍມີນ້ອງນະ ເຂົາເຈົ້າຈະເຮັດເຮືອນນີ້ເຮັດຕິດຕໍ່ກັນເລີຍ ເພາະວ່າອັນໜຶ່ງມາສະດວກສະບາຍໃນເວລາເຈັບເປັນເອັນອຸ່ນມາ ເບິ່ງແຍງກັນງ່າຍທຸກຄົນເລີຍ. ຄົນອື່ນເບິ່ງບໍ່ ກໍເບິ່ງຢູ່ ແຕ່ກໍຍັງມີສ່ຳອ້າຍເອື້ອຍນ້ອງຂອງຕົວເອງນະ. ສະນັ້ນເຂົາຈະເຮັດບ້ານເຮືອນນີ້ຕິດ ເຮັດສ້າງບ້ານນີ້ ປຸກເຮືອນຢູ່ໃນຂອບເຂດທີ່ດິນດຽວກັນ. ໄປໄດ້ນີ້ ຈຸສະໄລເອີຍນີ້ເນາະ ຈັດຈ່ອຍບໍ່? ໄດ້ລູກສາວໃຫຍ່ເລີຍເນາະ. ເອີ ໃຫຍ່ແລ້ວເອີຍ. ເພາະຈຸແລະນີ້ ຈຸສະໄລ. ອໍ ເຮັດໄຮ່ຄືກັນເນາະ. ເອີ ໂອ້ ຜົວບໍ່ໄປ ລູກນີ້ໄປໄດ້. ຜົວ ໄປບ້ານກະດໍ. ເອີ ຜົວກໍນອນພັກຜ່ອນກ່ອນ. ໄປແລ້ວລູກສາວນະ ບໍ່ຖ້າຊ້ຳ. ຕາບັດໄດເນາະ. ເອີ ຕາບັດແມ່ນເສຍຫຍ້າ. ຂ້ອຍເຈົ້າຜົວຢາສູບ ເຈົ້າຖືກຄວັນມາກະເຈົ້າບໍ່ໄດ້ເມົາເນາະ. ເມົາແຕ່ເຄີຍກິນ. ເຂົາເຄີຍສູບແລ້ວ. ເຄີຍກິນ. ຄືວ່າບໍ່ໄດ້ຮີດເອົາທາງດັງເດ້. ຝົນປ່ອຍໆ ເອົາເດີ ປະ ໄປແລ້ວພຸ້ນ ຖືເຂົ້າໄປກິນເລີຍເນາະ. ຈ້າໂດຍໄປກິນເລີຍ. ເຮົາຄັກເນາະ. ຄັກໄດ໋. ໝູນີ້ແປວ່າອາລິກ. ການມາທ່ອງທ່ຽວຢູ່ໃນຊົນນະບົດ ທ່ຽວຊົມວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເນາະ. ແຖວນີ້ເປັນເຜົ່າຕີບໍ່ໄດ້ ແຖວນີ້ໄດ໋ ຈະມີເຜົ່າມັງກອງ ມີເຜົ່າຕະໂອ້ຍ ເຜົ່າກະຕູກະຕາງ ມີເຜົ່າຕີ. ເຜົ່າຕີນີ້ເຂົາເຈົ້າຈະເວົ້າປົນກັນກັບພາສາຫວຽດ. ຊົງເຂົາເຈົ້າຈະເວົ້າກົ້ນ ເຊີນີ້ເຂົາເຈົ້າເວົ້າອາວນະ. ເຜົ່າມັງກອງເຂົາເຈົ້າເວົ້າອາຍໍ ຈະຕ່າງໄດ໋. ຫຼາຍໆຄຳສັບແຕກຕ່າງກັນທຸກຄົນເອີຍ. ແຕ່ວ່າວັດທະນະທຳຂອງເຂົາຄ້າຍໆກັນ ຖືຜີແຫຼະ ເຊື່ອຖືຜີ ຜີເຂົາເຈົ້າຈະໄວ້ຢູ່ເຮືອນນະ. ອັນນີ້ຄືຖືຜີຂວັນເຂົ້າກະຫຼາຍສ່ວນໜຶ່ງນະ. ຜີກະແນະ ກະແນະຄືຜີປູ່ຜີຍ່າ ຜີບັນພະບຸລຸດ ຕັ້ງແຕ່ສະໄໝປູ່ຍ່າຕາຍາຍເຮົາ. ອັນນີ້ມາເລົ່າເລື່ອງສູ່ຟັງ ຄືທຸກຄົນເຫັນຊ່ວງນີ້ກຳລັງເລີ່ມໄປເຮັດສັກໄຮ່ ເສຍຫຍ້າໄຮ່ລະ ເສຍຫຍ້າມັນຕົ້ນ ທຸກຄົນກຳລັງເລີ່ມທຳການຜະລິດນະ. ເອົາ ສຳລັບວິດີໂອນີ້ກໍໂຈະສ່ຳນີ້ກ່ອນທຸກຄົນ ໄປໄວ້ຕໍ່ອີກ EP 2 ຢູ່ພຸ້ນລະ ຢູ່ບ້ານຕໍ່ໄປນະ.